ກໍພາສາກາວຫຼີ ຄຽບພັດຊິມ ຕົວສະກົດຄວ້ຳ ເຮົາຈະເບິ່ງວ່າຕຳແໜ່ງຕົວສະກົດຄວ້ຳມັນຈະຢູ່ບ່ອນໃດເນາະ. ຕົວສະກົດຄວ້ຳມັນຈະຢູ່ທາງລຸ່ມ ຄືກັບຕົວສະກົດດ່ຽວ. ຕົວສະກົດຄວ້ຳນີ້ເຮົາຈະມີວິທີອ່ານ ອ່ານໂຕສະກົດຢູ່ທາງໜ້າ ແລ້ວກໍຢູ່ທາງຫຼັງ. ໂຕນີ້ແມ່ນອ່ານຕົວສະກົດທີ່ອອກສຽງຢູ່ທາງຫຼັງ. ໂຕນີ້ແມ່ນອ່ານຕົວສະກົດທີ່ອອກສຽງຢູ່ທາງໜ້າ. ຍົກຕົວຢ່າງ ຄິອອກຮາໂກ ຊິອົດ. ໂຕນີ້ແມ່ນຂຽນ ໂຕນີ້ແມ່ນໂຕຂຽນຖືກ ຂຽນຖືກ. ໂຕນີ້ແມ່ນໂຕອ່ານ ແມ່ນວິທີອ່ານ. ຍົກຕົວຢ່າງຄຳວ່າ ເນາະ ເນາະ ອ່ານ ຄິອອກຊາຍ ນີອຶນ ອໍ ເນາະ. ອໍ ຈະປ່ຽນເປັນ ສະຫຼະ ອໍ ຈະປ່ຽນເປັນ ອໍ ໂອ ອ່ານວ່າ ເນາະ. ທາງ ນີນຮາໂກ ຊິອຶດ ອັນ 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 ອ່ານຕົວສະກົດທາງຫຼັງ ຕົວສະກົດທາງໜ້າບໍ່ອອກສຽງ. ຂັບ ຂັບ ແມ່ນລາ ລາຄາ ອ່ານອອກສຽງຕົວສະກົດທາງຫຼັງ ຂັບ. ອັນ ແມ່ນ ນັ່ງ ເນາະ ແມ່ນ ວິນຍານ. ທາງ ນີນຮາໂກ ຮິອຶດ ມານ ມານ ແມ່ນ ຫຼາຍ ມານ. ລີນຮາໂກ ຮິອຶດ ຊິນ ຊິນ ຊິນລໍໂຍ ບໍ່ ບໍ່ມັກ. ລີນຮາໂກ ພີອຶບ ອອກສຽງຕົວສະກົດທາງຫຼັງ ດອນ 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 ແປດ. ລີນຮາໂກ ຊິອົດ ອອກສຽງຕົວສະກົດທາງຫຼັງ ລີອຶນ ກົນ ກົນ. ລີອຶນຮາໂກ ຮິອຶດ ໄຫ້ ໄຫ້ ອອກສຽງ ລີອຶນ ຕົວສະກົດທາງຫຼັງ. ບາດນີ້ເຮົາມາເບິ່ງຕົວສະກົດຄວ້ຳທີ່ອ່ານອອກສຽງຕົວສະກົດທາງໜ້າ ຄຳວ່າ ທະ ທະ ໄກ່ ຊ່ຳ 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 ຊີວິດ. ຮຶບ ພີອຶບ ປ່ຽນເປັນສຽງ ພີອຶດ ປ່ຽນເປັນສຽງ ພີອຶບ ຮຶບ ທ່ອງ ຫຼືວ່າບັນລະຍາຍ. ໂອເຄ ໂຕນີ້ຈະອ່ານອອກສຽງຕົວສະກົດທາງຫຼັງ ແລ້ວໂຕນີ້ຈະອ່ານອອກສຽງຕົວສະກົດທາງໜ້າ. ແລ້ວເວລາມັນມີປະໂຫຍກຕໍ່ໄປ ມັນມັກຈະອ່ານລິ້ງກັນກັບຕົວສະກົດຕົວຖັດໄປ. ໂອເຄ ເຮົາມາອ່ານຄຳສັບໂຕນີ້ນຳກັນເນາະ. ເນາະ ເນາະ ອັນ ຂະ ມານ ຊິນ ດອນ ຫັນ ຫັນ ທະ ຊ່ຳ ຮຶບ ຊູບະ ຊູບະ ແຊກ ໂທນ ເລມົນ ຊິນມຸນ ອູຊານ ກົນ ພິດ ພັນ ພັບ ອິບ ເນາະ ວິນຍານ ອັນ ນັ່ງ ຂະ ຄາ ຄາ ຫຼືວ່າລາຄາ ມານ ຫຼາຍ ຊິນ ບໍ່ມັກ ຊິລໍໂຍ ບໍ່ມັກ ດອນ ແປດ ຫັນ ເລຍ ທະ ໄກ່ ຊ່ຳ ຊີວິດ ຮຶບ ບັນລະຍາຍ ຊູບະ ໝາກໂມ ແຊກ ປຶ້ມ ໂທນ ເງິນ ເລມອນ ໝາກນາວ ຊິນມຸນ ໜັງສືພິມ ອູຊານ ຄັນຮົ່ມ ກົນ ໄວໆນີ້ ພິດ ຫວີ ພັບ ເຂົ້າ ພັນ ຕີນ ອິບ ປາກ. ໂອເຄ ຄຳ